ມື້ທີ 18 ຮອບທີໜຶ່ງ ໃນໂປຣເຈັກປັນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ຢູ່ໃນໜ້າກາຟຂອງກາຟ Dogecoin ເຊິ່ງໃນຮອບນີ້ຂ້ອຍຈະມາໃຊ້ກາຟ Dogecoin ໃນການປັນໃນມື້ທີ 18. ມື້ນີ້ກໍເປັນມື້ວັນທີ 2 ເດືອນ 10 ແລ້ວ, ເມື່ອວານນີ້ບໍ່ໄດ້ເຂົ້າຕະຫຼາດ. ມາເລີ່ມກັນທີ່ອໍເດີແລກຂອງມື້ທີ 18 ເລີຍ. ອໍເດີນີ້ຂ້ອຍຈະຈັດໄປທີ່ອໍເດີບາຍໜຶ່ງຮອບ ຕາມແນວໂນ້ມໄປກ່ອນ. ຕອນນີ້ແນວໂນ້ມກຳລັງເປັນແນວໂນ້ມຂອງຂາຂຶ້ນຢູ່. ດຽວມາເບິ່ງນຳກັນວ່າອໍເດີແລກຂອງມື້ທີ 18 ຈະວິນໃຫ້ຂ້ອຍໄດ້ຫຼືບໍ່. ຕອນນີ້ນີ້ຂຶ້ນມາແບບງາມໆເລີຍ. ໂອເຄ ຂຶ້ນແບບງາມໆ ຍາວໆ ແບບນີ້ ວິນງາມໆແລ້ວໄມ້ນີ້ ບໍ່ມີບັນຫາແນ່ນອນ. ເຫຼືອເວລາອີກຫ້າ ສີ່ ຢ່າໄດ້ລູກ ສາມ ສອງ ໜຶ່ງ ໂອເຄ ສວຍງາມ. ໄມ້ ຕົວແຮງຂາຍດັນລົງມາເນາະ ເປັນສ່ຽວໆໜ້ອຍໜຶ່ງ. ມາ ອໍເດີທີສອງຂອງມື້ທີ 18 ຮອບທີໜຶ່ງ. ມາອໍເດີນີ້ເລີຍ. ໂອເຄ ໄມ້ນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງ ຊື້ຂຶ້ນໄປອີກຮອບໜຶ່ງ. ມາເບິ່ງນຳກັນເລີຍ ອໍເດີນີ້ຈະຂຶ້ນໄດ້ຫຼືບໍ່. ຕອນນີ້ມັນຂຶ້ນມາຕຳຖານແນວຕ້ານແລ້ວ ທະລຸຂຶ້ນໄປໜ້ອຍໜຶ່ງ ມີແຮງຂາຍດັນລົງມາໜ້ອຍໜຶ່ງ. ຂຶ້ນໄປລູກ ຂຶ້ນໄປ ຂຶ້ນໄປ. ຖານເກົ່າມັນສູງກວ່າຖານໃໝ່. ຕອນນີ້ຂຶ້ນມາແລ້ວ ໂອເຄ ຮອດຈຸດໝາຍແລ້ວ. ນິ່ງໆໄວ້ ນິ່ງໆໄວ້. ເຫຼືອເວລາອີກສາມ ສອງ ໜຶ່ງ ສວຍງາມ. ໄມ້ທີສອງວິນ. ເຫຼືອອີກໄມ້ດຽວ ຖ້າວ່າໄມ້ນີ້ວິນກໍຖືວ່າຂ້ອຍຈະບັນລຸເປົ້າເລີຍ, ຖ້າວ່າບໍ່ວິນກໍຈະໄດ້ຄູນເງິນ. ມາເບິ່ງກັນທີ່ອໍເດີທີສາມ. ຕອນນີ້ນີ້ມີໂອກາດທີ່ຈະທະລຸຖານຂຶ້ນໄປເລີຍ ແລ້ວກໍມີໂອກາດລົງຄືກັນ. ໂອເຄ ໄມ້ນີ້ຂ້ອຍຈະຕາມຊື້ອີກຮອບໜຶ່ງກ່ອນ ເພາະວ່າໄດ້ຕາມຊື້ມາສອງໄມ້ແລ້ວ. ໄມ້ນີ້ຈະຈັດໄປອີກຮອບໜຶ່ງ ແຕ່ວ່າຢູ່ໃນຈຸດທີ່ອັນຕະລາຍ ເພາະວ່າມັນຢູ່ໃນຖານແນວຕ້ານ. ຂຶ້ນໃຫ້ກ່ອນໄດ້ບໍ່ໄມ້ນີ້? ໂອ້ ລູກຢ່າລົງຈັ່ງຊັ້ນ ຂຶ້ນໄປກ່ອນ ລາກໄສ້ຍາວໆຂຶ້ນໄປ. ໂອ້ຍ ບອກລາກຂຶ້ນໄປ ພັດລາກລົງຊ້ຳ. ເອີ ຊັ້ນແຫຼະ ຂຶ້ນໄປລູກ ຂຶ້ນໄປ ດັນຂຶ້ນໄປ ຂຶ້ນໄປອີກ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ໄດ້ບໍ່ ໄດ້ບໍ່? ຂຶ້ນໄປລູກ ດີດໃຫ້ແດ່. ໂອ້ ຂໍໄມ້ດຽວກໍບໍ່ໄດ້ຊ້ຳ. ມາ ຖືວ່າພາດໄປໄມ້ທີສາມ. ໄມ້ນີ້ຈະໄດ້ຄູນເງິນ ໄມ້ນີ້ຈະຄູນເປັນ 15. ເບິ່ງກັນວ່າອໍເດີນີ້ຈະວິນໃຫ້ໄດ້ບໍ່. ຄັນວ່າອໍເດີນີ້ວິນກໍຖືວ່າຂ້ອຍຈະຢຸດຄືກັນ ກໍຈະຮອດເປົ້າຄືກັນ. ມາອໍເດີທີສີ່ ອໍເດີທີສາມເຮົາພາດໄປ. ມາ ດຽວຈະຕາມເທຣນບາດນີ້. ອັນນີ້ຂາຍໄປເລີຍ ມັນຂຶ້ນບໍ່ໄດ້ກໍໜ້າຈະມີໂອກາດລົງມາຫາຖານແນວຮັບດ້ານລຸ່ມພີ້. ກົດຂາຍແລ້ວຈະໄປອອກຊື້ເດ້. ລົງມາກ່ອນລູກ ລົງມາກ່ອນ. ດັນລົງມາລູກ ດັນລົງມາ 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 ຢ່າຟ້າວຂຶ້ນ. ໂອເຄ ໂອເຄ ຍາວໆລູກ ຍາວໆ. ຢ່າເຮັດຊັ້ນ ຢ່າເຮັດຊັ້ນ ນິ່ງໄວ້ ນິ່ງໄວ້ ນິ່ງໄວ້. ດີດລົງມາ ໂອເຄ ດີດລົງມາ. ເອົ້າ ລົງມາກ່ອນ. ໂອ້ ດີດຂຶ້ນດີດລົງເນາະ ສຸດທ້າຍກໍດີດໄປປິດຂຽວຈົນໄດ້. ໂອ້ ມາ ໂອ້ ຖືວ່າຕອນນີ້ພາດມາສອງອໍເດີຕິດແລ້ວ ຈາກທີ່ຈະວິນສາມໄມ້ຕິດ ຕອນນີ້ພາດມາສອງໄມ້ຕິດແລ້ວ. ມາ ໄມ້ນີ້ຄູນມາເປັນ 30. ມາລົງແທ່ງນີ້ແທນຊະ. ໂອເຄ ມາ ໄມ້ນີ້ຂ້ອຍຈະຂາຍອີກຮອບໜຶ່ງ ຂາຍອີກຮອບໜຶ່ງ. ຂ້ອຍຄິດວ່າມັນຕ້ອງລົງມາຫາຖານແນວຮັບດ້ານລຸ່ມພີ້ແຫຼະ. ລົງມາລູກ ລົງມາບາດນີ້ນະ ລົງມາ ດັນລົງມາ ດັນລົງມາ. ຂໍໄມ້ນີ້ໄມ້ດຽວ ດັນລົງມາ ດັນລົງມາລູກ. ໂອເຄ ມາຫາຖານດ້ານລຸ່ມພີ້ ມາກໄວ້ແລ້ວ. ລົງມາ ລົງມາລູກ ລົງມາ. ໂອເຄ ລົງມາອີກ. ຢ່າເຮັດຈັ່ງຊັ້ນ ຢ່າເຮັດຈັ່ງຊັ້ນ ຢ່າເຮັດຈັ່ງຊັ້ນ. ລົງມາກ່ອນ ລົງມາກ່ອນ ຢ່າຟ້າວ. ລົງມາກ່ອນ ລົງມາກ່ອນ. ໂອເຄ ສາມ ສອງ ໂອ້ຍ ລົງມາໄດ້ບໍ່? ໂອ້ຍ ດີດອີກແລ້ວ ສອງໄມ້ແລ້ວ ຖືວ່າດີດຂຶ້ນແບບນີ້. ຈາກທີ່ຈະວິນສາມໄມ້ ຕອນນີ້ພາດສາມໄມ້ຕິດລະ. ໂອ້ ເຫຼືອໂອກາດອີກຄັ້ງດຽວເນາະ. ຖ້າວ່າໄມ້ນີ້ພາດກໍຄືວ່າຂ້ອຍຈະໄດ້ຢຸດ ຫຼືວ່າສະຕັອບລອສເນາະ. ໄມ້ນີ້ໄປຢູ່ທີ່ 65. ມາ ໄມ້ນີ້ຕາມແຮງຊື້ຂຶ້ນໄປເລີຍ ຈັດໄປທີ່ອໍເດີບາຍ. ຖ້າວ່າໄມ້ນີ້ບໍ່ສາມາດຂຶ້ນໄປໄດ້ ກໍຖືວ່າຂ້ອຍຈະໄດ້ສະຕັອບລອສ. ຖ້າໄມ້ນີ້ຂຶ້ນໄປໄດ້ ກໍຖືວ່າຂ້ອຍຈະໄດ້ເທກໂປຣຟິດເນາະ. ມາເບິ່ງກັນວ່າຈະເປັນສະຕັອບລອສ ຫຼື ເທກໂປຣຟິດ. ຕອນນີ້ມາທີ່ສັນຍານບາຍແລ້ວ. ຕອນນີ້ຂຶ້ນມາແລ້ວ ຕອນນີ້ຂຶ້ນມາແລ້ວ. ມາເບິ່ງກັນວ່າອໍເດີນີ້ຈະປິດໃຫ້ເຮົາໄດ້ຫຼືບໍ່. ຖ້າວ່າປິດໄດ້ກໍຖືວ່າຂ້ອຍຈະບັນລຸເປົ້າໃນຮອບທີໜຶ່ງ. ສາມ ສອງ ໜຶ່ງ ໂອເຄ ສວຍງາມ. ໂອ້ ຫວດຂຶ້ນເລີຍແທ່ງຕໍ່ໄປ. ຖືວ່າວິນຈົນໄດ້ເນາະ ເກືອບໄດ້ສະຕັອບລອສເນາະ ດີແຕ່ໄດ້ເທກໂປຣຟິດແທນ. ໂອເຄ ກໍຖືວ່າໃນມື້ທີ 18 ຮອບທີໜຶ່ງ ຖືວ່າຮອດເປົ້າຈົນໄດ້ 5% 25 ຫຼຽນເນາະ ກາຍມາໜ້ອຍໜຶ່ງ ຖືວ່າເປັນການດີ. ດຽວໄປປ້ອນກຳໄລໃສ່ຕາຕະລາງເລີຍ. ມື້ທີ 18 ຮອບທີໜຶ່ງ ກຳໄລມາຢູ່ທີ່ 25.75 ຖືວ່າຮອດເປົ້າເນາະ ເກືອບໄດ້ສະຕັອບລອສ. ມື້ທີ 17 ກໍຖືວ່າຂ້ອຍຕິດລົບໄປເນາະ. ນີ້ແຫຼະ ການເທຣດມີໄດ້ມີເສຍເປັນເລື່ອງປົກກະຕິ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງແຮງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ກໍສາມາດເຂົ້າມາສຶກສາແລກປ່ຽນຄວາມຮູ້ກັນໄດ້.